ຢູ່ໃນຫ້ອງຮຽນຂອງຂ້ອຍມີນັກຮຽນຜູ້ໜຶ່ງ, ລາວເປັນໝູ່ທີ່ສະໜິດສະໜົມກັບຂ້ອຍທີ່ສຸດ. ລາວຊື່ວ່າ ທ້າວປະເສີດ ຈັນສິດ. ອາຍຸຂອງລາວໄດ້ 10 ປີ, ເກີດຢູ່ບ້ານຫຼັກ 2 ເມືອງສາລະວັນ, ແຂວງສາລະວັນ. ລາວຮຽນຢູ່ຊັ້ນປະຖົມສຶກສາປີທີ 5. ລາວເປັນນັກຮຽນແບບຢ່າງໃນການປະຕິບັດຕົວຈິງ, ເປັນຕົ້ນແມ່ນທາງດ້ານການຮຽນດີ, ມີຄວາມດຸໝັ່ນ, ການປະພຶດ ແລະ ການກະທຳທີ່ດີ, ຊຶ່ງເປັນໜ້າປະທັບໃຈ. ນອກຈາກນັ້ນ, ຍັງເຫັນວ່າລາວເປັນຄົນໜ້ານັບຖື, ເປັນທີ່ຮັກແພງຂອງໝູ່ຄູ່ ແລະ ຄົນໃນຊຸມຊົນ. ລາວເປັນແຮງບັນດານໃຈສຳລັບຂ້ອຍໃນການປະຕິບັດຕົນໃຫ້ເປັນຄົນດີຂຶ້ນເລື້ອຍໆ. ທ້າວປະເສີດ ຈັນສິດ ເປັນຄົນທີ່ມີຮູບຮ່າງສູງໃຫຍ່, ສີຜິວດຳແດງ, ຜົມຂອງລາວດົກດຳ ແລະ ມີໃບໜ້າຍິ້ມແຍ້ມແຈ່ມໃສຢູ່ສະເໝີ. ການນຸ່ງຖືຍາມໃດກໍສຸພາບຮຽບຮ້ອຍ, ສະອາດງາມຕາ. ລາວເປັນຄົນທີ່ມີທ່າທີສຸພາບອ່ອນນ້ອມ, ຮູ້ໄປລາມາຄອບ. ໃນເວລາເວົ້າຈາກໍສຸພາບຕໍ່ກັບຜູ້ອາວຸໂສ, ນາຍຄູ, ໝູ່ເພື່ອນ ແລະ ບຸກຄົນທົ່ວໄປ.